ຄຳນັບຮັບຕ້ອນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບ ຄົບຮອບ 64 ປີຢ່າງສຸດໃຈ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການພັດທະນາຮາກຖານ, ມາພົບກັບຂ້າພະເຈົ້າ ວ່າທີ່ນາງ ໂອຊິນ ຈັນດາລາ ຮັບໜ້າທີ່ດຳເນີນລາຍການ. ທ່ານຜູ້ຊົມ, ລາຍການພັດທະນາຮາກຖານແມ່ນອອກອາກາດທຸກໆວັນພຸດ ເວລາ 9 ໂມງ 30 ນາທີ ຫາ 10 ໂມງ 00 ແລະ ອອກຊ້ຳຄືນໃນວັນດຽວກັນ ເວລາ 21 ໂມງ ຫາ 21 ໂມງ 30 ນາທີ ທາງສະຖານີໂທລະພາບປ້ອງກັນຄວາມສະຫງົບ ຫຼື ທ່ານສາມາດຕິດຕາມຮັບຊົມພວກເຮົາໄດ້ທີ່ຊ່ອງທາງຢູທູບ ລາຍການພັດທະນາຮາກຖານ. ເຈົ້າ, ທ່ານຜູ້ຊົມ, ມາພົບກັນໃນໄລຍະທຳອິດຂອງທາງລາຍການ, ຈະໃຫ້ບັນດາທ່ານໄປຮັບຊົມຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມ. ໃນຕອນບ່າຍວັນທີ 13 ມີນາ 2025 ຄະນະພັກກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຈັດກອງປະຊຸມຄົບຄະນະພັກກົມຄັ້ງທີ 2 ຂຶ້ນ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ເລຂາຄະນະພັກກົມ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີຮອງເລຂາຄະນະພັກ, ຄະນະປະຈຳພັກ ແລະ ຄະນະພັກກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານເຂົ້າຮ່ວມ. ສະຫາຍ ພັນເອກ ສົມສະໜິດ ຈັນທະວົງ ຮອງເລຂາຄະນະພັກ ໄດ້ຜ່ານບົດສະຫຼຸບການນຳພາຊີ້ນຳຂອງຄະນະພັກໃນໄລຍະຜ່ານມາວ່າ ຄະນະພັກໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດ ໃຫ້ແກ່ສະມາຊິກພັກ, ນາຍ ແລະ ພົນຕຳຫຼວດເປັນໜ້າທີ່ສຳຄັນພື້ນຖານ, ເປັນວຽກງານກົກ ເຮັດຢ່າງເປັນປະຈຳ. ໃນໄຕມາດ 1 ປີ 2025 ອະນຸມັດມະຫາຊົນກ້າວໜ້າເຂົ້າຮຽນສະໜັບສະໜູນໄດ້ 17 ສະຫາຍ, ຍິງຫ້າສະຫາຍ. ຮຽນກົດລະບຽບພັກໄດ້ 13 ສະຫາຍ, ຍິງໜຶ່ງສະຫາຍ. ເຂົ້າພັກສຳຮອງໄດ້ 27 ສະຫາຍ, ຍິງເກົ້າສະຫາຍ. ເລື່ອນສະມາຊິກພັກສຳຮອງຂຶ້ນສົມບູນໄດ້ 15 ສະຫາຍ. ການກວດກາຄຸ້ມຄອງປ້ອງກັນໄດ້ເອົາໃຈໃສ່ຕິດຕາມ, ເກັບກຳສະຖິຕິການເຄື່ອນໄຫວການເໜັງຕີງຂອງສະມາຊິກພັກ, ຍົກຍ້າຍເຂົ້າມາ 28 ສະຫາຍ, ຍົກຍ້າຍອອກ 68 ສະຫາຍ. ການປັບປຸງກົງຈັກການຈັດຕັ້ງພັກ ໄດ້ສຸມໃສ່ປັບປຸງແບບແຜນການນຳພາຂອງຄະນະພັກແຕ່ລະຂັ້ນ, ແບ່ງຄວາມຮັບຜິດຊອບຈະແຈ້ງ ໃນການນຳພາຊີ້ນຳ, ຄວາມເປັນແບບຢ່າງນຳໜ້າໃຫ້ແກ່ສະມາຊິກພັກ, ປະຕິບັດຫຼັກການລວມສູນປະຊາທິປະໄຕຢ່າງເຂັ້ມງວດ, ນຳພາເຊື່ອມຊຶມບັນດາມະຕິ, ຄຳສັ່ງຂອງຂັ້ນເທິງເປັນປົກກະຕິ. ພ້ອມນີ້ຍັງໄດ້ຊຸກຍູ້ອົງການຈັດຕັ້ງຊາວໜຸ່ມແມ່ຍິງໃຫ້ມີຄວາມເຂັ້ມແຂງ, ເຄື່ອນໄຫວຕາມພາລະບົດບາດສິດໜ້າທີ່ຂອງຕົນ, ສ້າງໃຫ້ສະມາຊິກຊາວໜຸ່ມແມ່ຍິງເປັນພະນັກງານສືບທອດປ່ຽນແທນຂອງພັກ, ເລີ່ມຈາກຂະບວນການຂອງຊາວໜຸ່ມແມ່ຍິງ, ເອົາໃຈໃສ່ນຳພາຊີ້ນຳບັນດາກອງກໍ່ສ້າງຮາກຖານ ແລະ ປະສານສົມທົບທ້ອງຖິ່ນ ເພື່ອເກັບກຳສະພາບການ ແລະ ຕ້ານປາກົດການຫຍໍ້ທໍ້ຕ່າງໆ. ເຂົ້າຮ່ວມນຳພາກສ່ວນກ່ຽວຂ້ອງຈັດຕັ້ງປະຕິບັດວາລະແຫ່ງຊາດ ເພື່ອເຮັດໃຫ້ຮາກຖານທ້ອງຖິ່ນມີຄວາມສະຫງົບ ແລະ ຕິດພັນກັບການຊ່ວຍເຫຼືອປະຊາຊົນແກ້ໄຂຄວາມທຸກຍາກ, ພ້ອມທັງເຮັດໜ້າທີ່ວິຊາສະເພາະລົງເລິກນຳພາຊີ້ນຳ ປກສ ກຸ່ມບ້ານ ແລະ ປກສ ບ້ານລົງເຄື່ອນໄຫວວຽກງານວິຊາສະເພາະເປັນປົກກະຕິ. ນອກຈາກນັ້ນກໍໄດ້ນຳພາຊີ້ນຳວຽກງານຕາມສາຍຕັ້ງວິຊາສະເພາະ, ມີບາງຂະແໜງການກໍໄດ້ຈັດຕັ້ງປະຕິບັດຢູ່ກົມ, ເປັນຕົ້ນແມ່ນການຈົດທະບຽນສຳມະໂນຄົວຄອບຄົວການນຳ, ສຳມະໂນຄົວຕ່າງດ້າວ ແລະ ຜະລິດບັດປະຈຳຕົວ, ໂອນຖ່າຍສຳເນົາສຳມະໂນຄົວການນຳ, ຄອບຄົວຕ່າງດ້າວ ເປັນຂໍ້ມູນອີເລັກໂຕຣນິກ, ຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ແລະ ຄຳສັ່ງເລກທີ 563/ປກສ, ການຜະລິດຕາປະທັບຢູ່ກົມ, ຕິດຕາມບັນດາ ປກສ ແຂວງໃນຂອບເຂດທົ່ວປະເທດຜະລິດກາປະທັບ, ຊຸກຍູ້ກວດກາຕິດຕາມກຳລັງ ປກສ ກຸ່ມບ້ານ, ເປີດຝຶກອົບຮົມກຳລັງ ປກສ ບ້ານ, ການສ້າງຄອບຄົວ ແລະ ບ້ານປ້ອງກັນຄວາມສະຫງົບດີປະຈຳປີ 2025, ນຳພາກວດກາ ແລະ ປະເມີນຜົນການໂອນຖ່າຍສຳເນົາສຳມະໂນຄົວເປັນຂໍ້ມູນເອກະສານອີເລັກໂຕຣນິກ ຢູ່ບັນດາແຂວງໃນຂອບເຂດທົ່ວປະເທດ, ສຳເລັດການຝຶກອົບຮົມທາງດ້ານເຕັກນິກຜູ້ນຳໃຊ້ລະບົບຄຸ້ມຄອງພົນລະເມືອງຫົກແຂວງພາກເໜືອ, ລົງຕິດຕັ້ງເຄື່ອງອຸປະກອນເຕັກນິກສຳເລັດເຈັດແຂວງພາກເໜືອ, ຕິດຕາມການພັດທະນາຊອບແວອາຊີບພາຫະນະພິເສດ ແລະ ບັນດາຊອບແວທີ່ຍັງຄົງຄ້າງ, ນຳພາບັນດາ ປກສ ເມືອງທົ່ວປະເທດ ກ່ຽວກັບການນຳໃຊ້ບັນດາຊອບແວໂອນຖ່າຍສຳເນົາສຳມະໂນຄົວ ແລະ ເກັບກຳຂໍ້ມູນພົນລະເມືອງ. ຈາກນັ້ນ, ສະຫາຍ ພັນເອກ ລຳໄພ ຍົດປະໄພ ຄະນະປະຈຳພັກກົມກໍໄດ້ຜ່ານມະຕິຕົກລົງແບ່ງຄວາມຮັບຜິດຊອບຂອງຄະນະພັກກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ພ້ອມນີ້, ກອງປະຊຸມຍັງໄດ້ພ້ອມກັນຄົ້ນຄວ້າການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາ ແລະ ຄະນະໜ່ວຍພັກທີ່ມີການປັບປຸງກົງຈັກການຈັດຕັ້ງບໍລິຫານລັດ, ຄົ້ນຄວ້າໜ່ວຍພັກຕົວແບບທີ່ມີລາຍຮັບທາງດ້ານວຽກງານວິຊາສະເພາະ, ແຕ່ງຕັ້ງບັນດາກອງເລຂາເຮັດວຽກໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ, ວຽກງານ 563, ວຽກງານສຳຫຼວດພົນລະເມືອງ, ແລະ ວຽກງານຮັບຄົນເຊື້ອຊາດລາວທີ່ທາງການສະຫະລັດອາເມລິກາສົ່ງກັບຄືນປະເທດລາວຕື່ມອີກ. ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ປະກາດຍົກຍ້າຍ, ແຕ່ງຕັ້ງ, ສັບຊ້ອນ ນາຍ ແລະ ພົນຕຳຫຼວດທີ່ຂຶ້ນກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໂດຍການເປັນກຽດເຂົ້າຮ່ວມຂອງພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີຄະນະພັກ, ຄະນະບັນຊາກົມ, ຫ້ອງການ, ບັນດາພະແນກ, ສູນຂໍ້ມູນພົນລະເມືອງ ຕະຫຼອດຮອດພະນັກງານນັກຮົບທົ່ວກົມເຂົ້າຮ່ວມ. ພັນເອກ ນາງ ເຂັມຄຳ ໄຊຍະເພັດ ຫົວໜ້າພະແນກການເມືອງ ໄດ້ຜ່ານຂໍ້ຕົກລົງຂອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການຍົກຍ້າຍນາຍຕຳຫຼວດທີ່ຂຶ້ນກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄປຮັບໜ້າທີ່ໃໝ່ຈຳນວນ 25 ສະຫາຍ, ຍິງສອງສະຫາຍ. ຂໍ້ຕົກລົງຂອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ເປັນຫົວໜ້າ ແລະ ຮອງພະແນກກອງກໍ່ສ້າງຮາກຖານ ຈຳນວນ 27 ສະຫາຍ, ຍິງສາມສະຫາຍ ແລະ ຜ່ານຂໍ້ຕົກລົງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ວ່າດ້ວຍການຍົກຍ້າຍນາຍຕຳຫຼວດຂັ້ນໜ່ວຍງານຂອງຫ້ອງການກົມ, ສູນຂໍ້ມູນພົນລະເມືອງ ແລະ ບັດປະຈຳຕົວ, ບັນດາພະແນກ ແລະ ກອງກໍ່ສ້າງຮາກຖານ ທີ່ຂຶ້ນກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຈຳນວນ 32 ສະຫາຍ, ຍິງແປດສະຫາຍ. ຂໍ້ຕົກລົງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ວ່າດ້ວຍການແຕ່ງຕັ້ງຫົວໜ້າ ແລະ ຮອງໜ່ວຍງານ, ຫ້ອງການກົມ, ສູນຂໍ້ມູນພົນລະເມືອງ ແລະ ບັດປະຈຳຕົວ, ບັນດາພະແນກ ແລະ ກອງກໍ່ສ້າງຮາກຖານທີ່ຂຶ້ນກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຈຳນວນ 74 ສະຫາຍ, ຍິງ 11 ສະຫາຍ ແລະ ຂໍ້ຕົກລົງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ວ່າດ້ວຍການສັບຊ້ອນພົນຕຳຫຼວດເຂົ້າໃສ່ຫ້ອງການກົມ, ສູນຂໍ້ມູນພົນລະເມືອງ ແລະ ບັດປະຈຳຕົວ, ບັນດາພະແນກທີ່ຂຶ້ນກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຈຳນວນ 38 ສະຫາຍຕື່ມອີກ. ໃນໂອກາດນີ້, ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜູ້ທີ່ໄດ້ຮັບການຍົກຍ້າຍ, ແຕ່ງຕັ້ງ ແລະ ສັບຊ້ອນໃນຄັ້ງນີ້, ເຊິ່ງມັນສະແດງເຖິງຜົນງານ ແລະ ໄຊຊະນະທີ່ບັນດາສະຫາຍຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ເອົາໃຈໃສ່ເຕົ້າໂຮມຄວາມສາມັກຄີຢູ່ພາຍໃນໃຫ້ມີຄວາມໜັກແໜ້ນ, ຕັ້ງໜ້າປັບປຸງແບບແຜນວິທີເຮັດວຽກ, ປະຕິບັດຫຼັກການລວມສູນປະຊາທິປະໄຕ, ສຸມຫົວຄິດປະດິດສ້າງ, ກ້າຄິດ, ກ້າເຮັດ ແລະ ກ້າຮັບຜິດຊອບຕໍ່ວຽກງານ ແລະ ກົມກອງ, ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນຕຳຫຼວດທີ່ຕົນຮັບຜິດຊອບ, ເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ວິຊາສະເພາະທີ່ການຈັດຕັ້ງມອບໝາຍໃຫ້ມີຜົນສຳເລັດ. ພິທີມອບຮັບໜ້າທີ່ຫົວໜ້າຫ້ອງການກົມ ແລະ ຫົວໜ້າພະແນກສຳມະໂນຄົວລາວ ທີ່ຂຶ້ນກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໃນຕອນເຊົ້າຂອງວັນທີ 11 ມີນາ 2025 ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກົມ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີບັນດາຄະນະພະແນກອ້ອມຂ້າງກົມເຂົ້າຮ່ວມ. ໃນພິທີ, ທ່ານພັນເອກ ນາງ ເຂັມຄຳ ໄຊຍະເພັດ ຫົວໜ້າພະແນກການເມືອງ ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການຍົກຍ້າຍນາຍຕຳຫຼວດທີ່ຂຶ້ນກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ສະບັບເລກທີ 838/ກມປສ ລົງວັນທີ 17 ກຸມພາ 2025 ວ່າດ້ວຍການຍົກຍ້າຍນາຍຕຳຫຼວດທີ່ຂຶ້ນກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ສະບັບເລກທີ 838/ກມປສ ລົງວັນທີ 17 ກຸມພາ 2025 ທ່ານພັນເອກ ຊົມພູ ອິນທະຈັກ ຈາກຫ້ອງການກົມ ໄປຮັບໜ້າທີ່ໃໝ່ຢູ່ພະແນກສຳມະໂນຄົວລາວ ແລະ ທ່ານພັນໂທ ສີທັດ ຄຳມະນີວົງ ຈາກພະແນກສຳມະໂນຄົວລາວ ໄປຮັບໜ້າທີ່ໃໝ່ຢູ່ຫ້ອງການກົມ. ໂອກາດດັ່ງກ່າວ, ທ່ານພັນເອກ ຊົມພູ ອິນທະຈັກ ຫົວໜ້າຫ້ອງການກົມ ໄດ້ຜ່ານບົດສະຫຼຸບຫຍໍ້ໃນການນຳພາຊີ້ນຳວຽກງານຕະຫຼອດໄລຍະທີ່ທ່ານດຳລົງຕຳແໜ່ງເປັນຫົວໜ້າຫ້ອງການກົມ, ພ້ອມທັງກ່າວມອບໜ້າທີ່ສືບຕໍ່ເຮັດວຽກສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ໃນຫ້ອງການກົມ ແລະ ພະແນກສຳມະໂນຄົວລາວ ໃຫ້ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ເອົາໃຈໃສ່ເປັນເສນາທິການໃຫ້ຂັ້ນເທິງໃນການຈັດຕັ້ງປະຕິບັດວຽກງານວິຊາສະເພາະ, ຕິດຕາມຊຸກຍູ້ການສະຫຼຸບສັງລວມການໂອນຖ່າຍຂໍ້ມູນສຳມະໂນຄົວເປັນເອກະສານເອເລັກໂທນິກໃນບັນດາແຂວງ, ເມືອງ ໃນຂອບເຂດທົ່ວປະເທດ, ຈັດກອງປະຊຸມຮ່ວມກັບກົມໃຫຍ່ຕຳຫຼວດ ປຶກສາຫາລືກ່ຽວກັບການແກ້ໄຂບັນຫາປາກົດການຫຍໍ້ທໍ້ຢູ່ເມືອງລອງ ແຂວງຫຼວງນ້ຳທາ, ເມືອງຫ້ວຍຊາຍ ແລະ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ, ເມືອງປາກກະດິງ ແຂວງບໍລິຄຳໄຊ ແລະ ເມືອງຫີນບູນ ແຂວງຄຳມ່ວນ. ຈັດຕັ້ງຜັນຂະຫຍາຍວຽກງານຄຸ້ມຄອງເອກະສານຫັນເປັນປະຕູດຽວ. ພ້ອມນັ້ນກໍໄດ້ມີພິທີເຊັນບົດບັນທຶກມອບຮັບໜ້າທີ່ຢ່າງເປັນທາງການ. ໃນຕອນທ້າຍຂອງພິທີ, ທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ເນັ້ນໜັກໃຫ້ເອົາໃຈໃສ່ນຳພາສຶກສາອົບຮົມການເມືອງ, ນຳພາແນວຄິດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດເປັນບັນຫາສຳຄັນຕົ້ນຕໍ ແລະ ເຮັດຢ່າງຕໍ່ເນື່ອງ, ປັບປຸງການນຳພາແບບແຜນວິທີເຮັດວຽກຂອງຄະນະພັກ, ຄະນະບັນຊາ, ເພີ່ມທະວີປັບປຸງກໍ່ສ້າງພັກ, ກໍ່ສ້າງພະນັກງານໃຫ້ເຂັ້ມແຂງ, ເຕົ້າໂຮມຄວາມສາມັກຄີເປັນເອກະພາບພາຍໃນໃຫ້ໜັກແໜ້ນ, ເປັນແບບຢ່າງໃນການນຳພາຊີ້ນຳວຽກງານວິຊາສະເພາະໃຫ້ຖືກຕ້ອງຕາມລະບຽບ. ໃນທ້າຍອາທິດທີ່ຜ່ານມານີ້, ຄະນະຮັບຜິດຊອບຊີ້ນຳວຽກງານໃນການໂຄສະນາເຜີຍແຜ່ວຽກງານສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບວຽກງານດັ່ງກ່າວ, ໂດຍການເປັນປະທານຂອງ ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີຄະນະຮັບຜິດຊອບຊີ້ນຳແຕ່ລະໜ້າວຽກເຂົ້າຮ່ວມ. ໃນກອງປະຊຸມ, ພັນເອກ ນາງ ເຂັມຄຳ ໄຊຍະເພັດ ໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳ ແລະ ແບ່ງຄວາມຮັບຜິດຊອບໃນການໂຄສະນາເຜີຍແຜ່ວຽກງານສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ແລະ ໄດ້ປຶກສາຫາລືກ່ຽວກັບຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ການເຜີຍແຜ່ຂໍ້ມູນໃນຊ່ອງທາງອອນລາຍຕ່າງໆ, ໂດຍສະເພາະການກະກຽມເປີດນຳໃຊ້ເວັບໄຊຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ເພື່ອເສີມຂະຫຍາຍການເກັບກຳຂໍ້ມູນພົນລະເມືອງຫັນສູ່ອີເລັກໂທຣນິກ, ລວມເຖິງການປັບປຸງປະສິດທິພາບການປະຕິບັດໜ້າທີ່ວຽກງານ, ຮັບປະກັນການເຂົ້າເຖິງທີ່ປອດໄພສຳລັບທັງພົນລະເມືອງ ແລະ ອົງການຂອງລັດຖະບານ. ການປຶກສາຫາລືໄດ້ເນັ້ນໜັກເຖິງຄວາມສຳຄັນຂອງການສອດຄ່ອງກັບຄວາມກ້າວໜ້າດ້ານເຕັກໂນໂລຊີ ເພື່ອປັບປຸງການອອກບັດປະຈຳຕົວຂອງຊາດ, ພ້ອມທັງໄດ້ຍົກໃຫ້ເຫັນເຖິງຄວາມຈຳເປັນສຳລັບການໂຄສະນາປູກຈິດສຳນຶກຂອງປະຊາຊົນທີ່ມີປະສິດທິຜົນ, ປຸກລະດົມໃຫ້ພົນລະເມືອງຮັບຮູ້ເຂົ້າໃຈກ່ຽວກັບການຄຸ້ມຄອງດ້ວຍລະບົບທັນສະໄໝ, ຜົນປະໂຫຍດຂອງການອອກບັດປະຈຳຕົວແບບໃໝ່ ລົງສູ່ລະບົບຄອມພິວເຕີ. ຄະນະອະນຸກຳມະການຂອງພວກເຮົາກໍກະກຽມຄວາມພ້ອມທີ່ຈະຕອບສະໜອງຂໍ້ມູນໄດ້ເປັນຢ່າງດີ ເພື່ອໃຫ້ສິດທິພົນລະເມືອງໃນການເຂົ້າເຖິງຂໍ້ມູນ, ເຂົ້າເຖິງການບໍລິການໄດ້ດີຂຶ້ນ. ພາຍໃນກອງປະຊຸມກໍໄດ້ເອກະພາບກັນໃນການສະຫຼຸບບັນດາຂໍ້ສະເໜີຕ່າງໆໃນຂອດຂອງການປະສານງານ, ການຈັດຕັ້ງປະຕິບັດໜ້າທີ່ວຽກງານໃນການແຕ່ງຕັ້ງຄະນະຮັບຜິດຊອບ ແລະ ອະນຸກຳມະການໃນຄັ້ງນີ້ ກໍເພື່ອການດຳເນີນວຽກງານໃຫ້ມີຄວາມຄ່ອງແຄ້ວ, ວ່ອງໄວ, ທັນການ, ຍົກສູງບົດບາດ, ມີຈັນຍາທຳຕໍ່ໜ້າທີ່, ຖືກຕ້ອງຕາມລະບຽບຫຼັກການ ແລະ ສ້າງຄວາມຮັບຮູ້ເຂົ້າໃຈໃຫ້ປະຊາຊົນຢ່າງມີປະສິດທິພາບ ແລະ ປະສິດທິຜົນ. ເຈົ້າ, ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການນຳສະເໜີຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ແຕ່ການນຳສະເໜີຂ່າວຂອງພວກເຮົາແມ່ນຍັງບໍ່ທັນໝົດເທື່ອ, ໄລຍະໜ້າຈະໃຫ້ບັນດາທ່ານໄປຮັບຊົມຕື່ມອີກ. ແຕ່ຕອນນີ້ເຮົາໄປພັກກັນກ່ອນ. ລາຍການພັດທະນາຮາກຖານເປັນລາຍການໜຶ່ງທີ່ນຳສະເໜີກ່ຽວກັບຜົນງານການເຄື່ອນໄຫວວຽກງານວິຊາສະເພາະໃນດ້ານຕ່າງໆ ຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ກອງກໍ່ສ້າງຮາກຖານການເມືອງ ແລະ ບັນດາຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານຢູ່ບັນດາແຂວງ, ການເຄື່ອນໄຫວຂອງກຳລັງ ປກສ ກຸ່ມ ແລະ ປກສ ບ້ານ ໃນຂອບເຂດທົ່ວປະເທດ, ໂດຍສະເພາະແມ່ນວຽກງານຄຸ້ມຄອງສຳມະໂນຄົວ, ວຽກງານອອກບັດປະຈຳຕົວລາວ ແລະ ຕ່າງດ້າວ, ການຜະລິດກາປະທັບ ແລະ ການຫັນກຳລັງລົງກໍ່ສ້າງຮາກຖານການເມືອງຢູ່ຈຸດຫຼໍ່ແຫຼມໃນຂອບເຂດທົ່ວປະເທດ, ເຊິ່ງຈະອອກອາກາດທຸກໆວັນພຸດເວລາ 9 ໂມງ 30 ນາທີ ຫາ 10 ໂມງ ແລະ ອອກອາກາດຊ້ຳຄືນເວລາ 21 ໂມງ ຫາ 21 ໂມງ 30 ນາທີ ທາງໂທລະພາບປ້ອງກັນຄວາມສະຫງົບ ແລະ ທ່ານສາມາດຮັບຊົມຍ້ອນຫຼັງໄດ້ທີ່ທາງຢູທູບ ລາຍການພັດທະນາຮາກຖານ. ຕິດຕໍ່ໂຄສະນາ ແລະ ຕຳໜິສົ່ງຂ່າວໄດ້ທີ່ເບີ 030 4838 940, ອີເມວ ກົມຄຸ້ມຄອງ509. ເຈົ້າ, ທ່ານຜູ້ຊົມ, ມາພົບກັນໃນໄລຍະທີສອງຂອງທາງລາຍການ, ຈະໃຫ້ບັນດາທ່ານໄປສືບຕໍ່ຮັບຊົມຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມ. ພິທີມອບຮັບໜ້າທີ່ລະຫວ່າງຫົວໜ້າພະແນກອອກບັດປະຈຳຕົວຄົນລາວຄົນຕ່າງດ້າວ ແລະ ຫົວໜ້າພະແນກຄຸ້ມຄອງອາຊີບພາຫະນະພິເສດ ທີ່ຂຶ້ນກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຕອນບ່າຍຂອງວັນທີ 11 ມີນາ 2025 ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານພັນເອກ ສົມສະໜິດ ຈັນທະວົງ ຮອງເລຂາຄະນະພັກກົມ, ຮອງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີບັນດາຄະນະພະແນກອ້ອມຂ້າງກົມເຂົ້າຮ່ວມ. ໃນພິທີ, ພັນເອກ ນາງ ເຂັມຄຳ ໄຊຍະເພັດ ຫົວໜ້າພະແນກການເມືອງ ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການຍົກຍ້າຍນາຍຕຳຫຼວດທີ່ຂຶ້ນກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ສະບັບເລກທີ 838/ກມປສ ລົງວັນທີ 17 ກຸມພາ 2025. ໃນນີ້ໄດ້ຍົກຍ້າຍພັນໂທ ຫົງຄຳ ພັນທະລັງສີ ຈາກພະແນກອອກບັດປະຈຳຕົວຄົນລາວຄົນຕ່າງດ້າວ ໄປຮັບໜ້າທີ່ໃໝ່ຢູ່ພະແນກຄຸ້ມຄອງອາຊີບພາຫະນະພິເສດ. ພັນໂທ ຫຍຸຍ ເພັງເມືອງຄູນ ຈາກພະແນກຄຸ້ມຄອງອາຊີບພາຫະນະພິເສດ ໄປຮັບໜ້າທີ່ໃໝ່ຢູ່ພະແນກປ້ອງກັນຄວາມສະຫງົບກຸ່ມບ້ານ. ໂອກາດດັ່ງກ່າວ, ພັນໂທ ຫົງຄຳ ພັນທະລັງສີ ຫົວໜ້າພະແນກອອກບັດປະຈຳຕົວຄົນລາວຄົນຕ່າງດ້າວ ໄດ້ຜ່ານບົດສະຫຼຸບຫຍໍ້ໃນການນຳພາຊີ້ນຳວຽກງານຕະຫຼອດໄລຍະທີ່ດຳລົງຕຳແໜ່ງເປັນຫົວໜ້າພະແນກອອກບັດປະຈຳຕົວຄົນລາວຄົນຕ່າງດ້າວ, ພ້ອມທັງກ່າວມອບໜ້າທີ່ນຳພາຈັດຕັ້ງປະຕິບັດຄຳສັ່ງ 563/ປກສ ວ່າດ້ວຍການເກັບກຳຮິບໂຮມຂຶ້ນບັນຊີຄຸ້ມຄອງອາວຸດ, ລົງຊຸກຍູ້ໃນການເປີດກອງປະຊຸມການຈັດຕັ້ງປະຕິບັດຄຳສັ່ງຂອງທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ສະບັບເລກທີ 11/ນຍ ວ່າດ້ວຍການເກັບກູ້ອາວຸດປືນເສິກຢູ່ບັນດາກອງບັນຊາການ ປກສ ແຂວງ, ນະຄອນຫຼວງວຽງຈັນ ໃນຂອບເຂດທົ່ວປະເທດ, ສາມາດເກັບກູ້ອາວຸດປືນເສິກໄດ້ທັງໝົດ 3,626 ກະບອກ, ປືນສັ້ນ 2,400 ກະບອກ, ປືນເລັກຍາວ 1,226 ກະບອກ. ຄະນະພະແນກພວກເຮົາໄດ້ລົງເຄື່ອນໄຫວປະສານຊີ້ນຳວຽກງານວິຊາສະເພາະ ແລະ ຄຸ້ມຄອງມະຫາພາກຕາມສາຍຕັ້ງຢູ່ບັນດາແຂວງໃນຂອບເຂດທົ່ວປະເທດ, ພ້ອມທັງກວດກາ ແລະ ຕິດຕາມການປ້ອນຂໍ້ມູນທະບຽນປະຫວັດ, ຖ່າຍຮູບ, ພິມລາຍນິ້ວມືເຂົ້າສູ່ລະບົບໂປຣແກຣມ ໃນການຄຸ້ມຄອງພົນລະເມືອງດ້ວຍລະບົບທັນສະໄໝຢູ່ໃນຂອບເຂດທົ່ວປະເທດ ແລະ ຄອບຄົວການນຳສາມາດອອກບັດປະຈຳຕົວໄດ້ທັງໝົດ 227,473 ບັດ, ຍິງ 122,142 ບັດ, ພິມບັດຕ່າງດ້າວໄດ້ທັງໝົດ 1,277 ບັດ, ຍິງ 551 ບັດ. ບັດບໍ່ໄດ້ມາດຕະຖານຍ້ອນເຄື່ອງຈັກ, ລິບບອນລີດບໍ່ແຈບ, ຕົວໜັງສືບໍ່ແຈ້ງ 1,652 ບັດ. ຈັດສົ່ງບັດປະຈຳຕົວໃຫ້ແຕ່ລະແຂວງ 15 ແຂວງໄດ້ທັງໝົດ 192,922 ບັດ, ຍິງ 105,696 ບັດ. ພ້ອມນັ້ນກໍໄດ້ມີພິທີເຊັນບົດບັນທຶກມອບຮັບໜ້າທີ່ຢ່າງເປັນທາງການ. ໃນຕອນທ້າຍຂອງພິທີ, ພັນເອກ ສົມສະໜິດ ຈັນທະວົງ ຮອງເລຂາຄະນະພັກກົມ, ຮອງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ເນັ້ນໜັກໃຫ້ເອົາໃຈໃສ່ນຳພາສຶກສາອົບຮົມການເມືອງນຳພາແນວຄິດ ໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ເປັນບັນຫາສຳຄັນຕົ້ນຕໍ ແລະ ເຮັດຢ່າງຕໍ່ເນື່ອງ, ປັບປຸງການນຳພາແບບແຜນວິທີເຮັດວຽກຂອງຄະນະພັກ, ຄະນະບັນຊາ, ເພີ່ມທະວີປັບປຸງກໍ່ສ້າງພັກ, ກໍ່ສ້າງພະນັກງານໃຫ້ເຂັ້ມແຂງ, ໜັກແໜ້ນ, ເຕົ້າໂຮມຄວາມສາມັກຄີເປັນເອກະພາບພາຍໃນໃຫ້ໜັກແໜ້ນ, ເປັນແບບຢ່າງໃນການນຳພາຊີ້ນຳວຽກງານວິຊາສະເພາະໃຫ້ຖືກຕ້ອງຕາມລະບຽບ. ໃນອາທິດທີ່ຜ່ານມາ, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຈັດພິທີປິດຝຶກອົບຮົມນຳໃຊ້ຊອບແວອາຊີບ ແລະ ພາຫະນະພິເສດ ໂຄງການຄຸ້ມຄອງພົນລະເມືອງລາວ ລະບົບບັດປະຈຳຕົວໄລຍະທີ 1 ໂດຍການເປັນປະທານຂອງພັນເອກ ສົມສະໜິດ ຈັນທະວົງ ຮອງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີພະແນກທີ່ກ່ຽວຂ້ອງ, ຄູອາຈານ ແລະ ນັກສຳມະນາກອນເຂົ້າຮ່ວມ. ພັນໂທ ຫົງຄຳ ພັນທະລັງສີ ຫົວໜ້າພະແນກຄຸ້ມຄອງອາຊີບພາຫະນະພິເສດ ໄດ້ຂຶ້ນຜ່ານບົດສະຫຼຸບຫຍໍ້ການຝຶກອົບຮົມນຳໃຊ້ຊອບແວອາຊີບ ແລະ ພາຫະນະພິເສດ ໂຄງການຄຸ້ມຄອງພົນລະເມືອງລາວ ລະບົບບັດປະຈຳຕົວໄລຍະທີ 1 ຜ່ານການເປີດຝຶກອົບຮົມນັບແຕ່ວັນທີ 10 ເຖິງວັນທີ 14 ມີນາ 2025 ເຊິ່ງມີນັກສຳມະນາກອນເຂົ້າຮ່ວມທັງໝົດ 38 ສະຫາຍ, ຍິງ 13 ສະຫາຍ. ຄະນະກອງເລຂາໂຄງການສາມາດສະຫຼຸບຜົນການຝຶກອົບຮົມໃຫ້ກອງບັນຊາການ ປກສ ນະຄອນຫຼວງ ແລະ ປກສ ແຂວງທົ່ວປະເທດ ເພື່ອຈະນຳໄປຜັນຂະຫຍາຍເຂົ້າສູ່ວຽກງານວິຊາສະເພາະຕົວຈິງ. ຊຸດທີ 1 ມີໝາກຜົນໃນຫຼາຍດ້ານ ເປັນຕົ້ນ ຝຶກອົບຮົມການນຳໃຊ້ລະບົບຊອບແວອາຊີບ ແລະ ພາຫະນະພິເສດ, ສ້າງບັນດາອົງການຈັດຕັ້ງຕ່າງໆເຂົ້າໃນລະບົບ, ເບິ່ງໜ້າຕ່າງປະຫວັດຂໍ້ມູນຂອງອົງການຈັດຕັ້ງ, ຝຶກຊ້ອມນຳໃຊ້ລະບົບ ແລະ ສາທິດທົດລອງອະທິບາຍເຖິງຂັ້ນຕອນຕ່າງໆໃນລະບົບດັ່ງກ່າວ, ລົງເລິກເຖິງຂັ້ນຕອນຕ່າງໆຢູ່ໃນລະບົບ ເປັນຕົ້ນແມ່ນວຽກງານຕາປະທັບແບບໃໝ່, ຕາປະທັບເປ່ເພ, ຕາປະທັບເສຍຫາຍ, ປ່ຽນຕາປະທັບ, ລົບລ້າງຕາປະທັບ, ການລົບລ້າງເຄື່ອງມືຊ່ວຍໜູນທາດລະເບີດ, ທາດເຄມີ, ການລົງທະບຽນຄຸ້ມຄອງອາຊີບພາຫະນະພິເສດ, ແກ້ໄຂ ແລະ ເພີ່ມຫົວໜ່ວຍທຸລະກິດ, ການຢຸດໂຈະຍົກເລີກທຸລະກິດ, ພິມໃບອະນຸຍາດ ແລະ ໜັງສືຢັ້ງຢືນ, ພິມໜັງສືຢັ້ງຢືນລົບລ້າງ, ການລົງທະບຽນບັດອະນຸຍາດຖືປືນເສິກ, ເປີດໜ້າຕ່າງປະຫວັດບຸກຄົນ, ສະຖິຕິຊອບແວໂມດູນອາຊີບພາຫະນະພິເສດໃນຂອບເຂດທົ່ວປະເທດ. ໃນຕອນທ້າຍກອງປະຊຸມກໍໄດ້ມອບໃບຢັ້ງຢືນໃຫ້ແກ່ນັກສຳມະນາກອນ, ເປັນກຽດມອບໃບຢັ້ງຢືນການຝຶກອົບຮົມການນຳໃຊ້ລະບົບຊອບແວອາຊີບ ແລະ ພາຫະນະພິເສດ ໂຄງການຄຸ້ມຄອງພົນລະເມືອງລາວລະບົບບັດປະຈຳຕົວໄລຍະທີ 1 ໂດຍພັນເອກ ສົມສະໜິດ ຈັນທະວົງ ຮອງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ພ້ອມນີ້ກໍຍັງໄດ້ໂອ້ລົມເນັ້ນໜັກໃຫ້ນັກສຳມະນາກອນທຸກສະຫາຍ ຈົ່ງນຳເອົາຄວາມຮູ້ທີ່ໄດ້ຝຶກອົບຮົມໃນຄັ້ງນີ້ ໄປຜັນຂະຫຍາຍເຂົ້າວຽກງານຕົວຈິງໃຫ້ມີປະສິດທິພາບສູງ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນະຖາວອນ. ກະຊວງປ້ອງກັນຄວາມສະຫງົບ, ຫ້ອງວ່າການກະຊວງ, ແຈ້ງການສະບັບເລກທີ 93/ຫວກ ນະຄອນຫຼວງວຽງຈັນ, ລົງວັນທີ 13 ກຸມພາ 2025. ຮຽນທ່ານຫົວໜ້າກົມກົງສຸນກະຊວງການຕ່າງປະເທດ, ທ່ານຫົວໜ້າຫ້ອງການທະນາຄານແຫ່ງ ສປປ ລາວ, ທ່ານຫົວໜ້າກອງບັນຊາການ ປກສ ແຂວງ ນະຄອນຫຼວງວຽງຈັນ, ບັນດາຜູ້ປະກອບການ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ. ເລື່ອງການຢຸດໂຈະຜະລິດບັດປະຈຳຕົວປະຊາຊົນລາວແບບໃໝ່, ບັດສີຂຽວຊົ່ວຄາວ. ອີງຕາມຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຫ້ອງວ່າການກະຊວງປ້ອງກັນຄວາມສະຫງົບ ສະບັບເລກທີ 1689/ປກສ ລົງວັນທີ 17 ກັນຍາ 2021. ອີງຕາມຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ວ່າດ້ວຍການຈົດທະບຽນສຳມະໂນຄົວ, ອອກບັດປະຈຳຕົວຂອງພົນລະເມືອງລາວ, ຄົນຕ່າງດ້າວ ແລະ ຄົນບໍ່ມີສັນຊາດ ສະບັບເລກທີ 2072/ປກສ ລົງວັນທີ 9 ຕຸລາ 2023. ອີງຕາມໜັງສືສະເໜີຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ສະບັບເລກທີ 976/ຄກທ ລົງວັນທີ 6 ກຸມພາ 2025. ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ຂໍຖືເປັນກຽດແຈ້ງມາຍັງທ່ານຊາບວ່າ ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ດຳເນີນຈັດຕັ້ງປະຕິບັດໂຄງການຄຸ້ມຄອງພົນລະເມືອງ ແລະ ບັດປະຈຳຕົວດ້ວຍລະບົບດິຈິຕອນ, ເຊິ່ງປັດຈຸບັນພວມກຳລັງເຊື່ອມຕໍ່ໂອນຖ່າຍຂໍ້ມູນຈາກລະບົບເກົ່າເຂົ້າສູ່ລະບົບໃໝ່ ແລະ ຈະໄດ້ມີການຢຸດໂຈະຜະລິດບັດປະຈຳຕົວແບບໃໝ່, ບັດສີຂຽວ ເລີ່ມແຕ່ວັນທີ 1 ກຸມພາ 2025 ເປັນຕົ້ນໄປ, ຈົນກວ່າຈະມີແຈ້ງການສະບັບໃໝ່ປ່ຽນແທນ. ໃນໄລຍະປັບປຸງລະບົບນີ້ ແມ່ນໃຫ້ນຳໃຊ້ເອກະສານເພື່ອເຄື່ອນໄຫວເຮັດທຸລະກຳທາງດ້ານຕ່າງໆ ດັ່ງນີ້. 1. ບັນດາຜູ້ປະກອບການ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ຜູ້ທີ່ຍັງບໍ່ທັນມີບັດປະຈຳຕົວ ຫຼື ບັດໝົດອາຍຸ ໃນການປະກອບເອກະສານເຮັດໜັງສືຜ່ານແດນ ຫຼື ພາສປອດ ແລະ ເຮັດທຸລະກຳທາງດ້ານຕ່າງໆ ແມ່ນໃຫ້ນຳໃຊ້ປຶ້ມສຳມະໂນຄົວແທນບັດປະຈຳຕົວ. 2. ບັນດາຜູ້ປະກອບການ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ຜູ້ທີ່ມີບັດປະຈຳຕົວແບບໃໝ່, ບັດສີຂຽວ ແມ່ນນຳໃຊ້ໄດ້ຕາມລະບຽບການ ແລະ ກົດໝາຍ. ດັ່ງນັ້ນ, ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ຈຶ່ງແຈ້ງມາຍັງບັນດາທ່ານ, ພາກສ່ວນທີ່ກ່ຽວຂ້ອງ ເພື່ອຮັບຊາບ ແລະ ຈັດຕັ້ງປະຕິບັດຕາມແຈ້ງການສະບັບນີ້ດ້ວຍ. ຫົວໜ້າຫ້ອງວ່າການກະຊວງ ເຊັນແທນ ແລະ ປະທັບຕາ ພົນຈັດຕະວາ ອະນຸເດດ ຄູນຄຳ. ເຈົ້າ ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການນຳສະເໜີຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຕະຫຼອດໄລຍະໜຶ່ງອາທິດຜ່ານມາ. ມາຮອດນີ້ເວລາທາງລາຍການຂອງພວກເຮົາແມ່ນໄດ້ໝົດລົງພຽງເທົ່ານີ້. ຂໍຂອບໃຈບັນດາທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາແຕ່ຕົ້ນຈົນຈົບ ແລະ ທ່ານສາມາດຮັບຊົມໄດ້ໃໝ່ໃນອາທິດໜ້າ ວັນ ແລະ ເວລາດຽວກັນນີ້. ຂ້າພະເຈົ້າ ວ່າທີ່ນາງ ໂອຊິນ ຈັນດາລາ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ກົມຄຸ້ມຄອງສ້າງຕັ້ງທີ 8 ສິງຫາ ໄດ້ໝູນວຽນມາຄົບຮອບ 40 ປີ. 1978 2018 ຄົບຮອບພໍດີ ຮ່ວມສະຫຼອງພິທີວັນນີ້ ທຸກຄົນຍິນດີ ຍິ້ມແຍ້ມແຈ່ມໃສ. ກົມຄຸ້ມຄອງມີໜ້າທີ່ກໍ່ສ້າງຮາກຖານ ສ້າງສາເມືອງບ້ານພັດ ພັດທະນາຮາກຖານໃຫ້ສີວິໄລ, ຄຸ້ມຄອງສຳມະໂນຄົວ, ອອກບັດປະຈຳ